ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ເປັນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 2026 ນີ້, ໂຮງຮຽນປະຖົມມັດທະຍົມສົມບູນສິນໄຊ ໄດ້ມີການເປີດປ້າຍສວນສຶກສາກະສິກຳ ແລະ ສິ່ງແວດລ້ອມຂອງໂຮງຮຽນ ເພື່ອເປັນການເຮັດໃຫ້ບັນດານັກຮຽນມີກິດຈະກຳໄດ້ຮຽນຮູ້ ແລະ ຮັກການອອກແຮງງານ. ພິທີເປີດປ້າຍສວນສຶກສາກະສິກຳ ແລະ ສິ່ງແວດລ້ອມຂອງໂຮງຮຽນປະຖົມມັດທະຍົມສົມບູນສິນໄຊ ຢູ່ທີ່ບ້ານຫາດດອກແກ້ວ ຂອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນມື້ວັນບຸນເດັກນ້ອຍສາກົນ ແລະ ເປັນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ໂດຍມີທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສົມມາດ ພົນເສນາ ອະດີດຮອງປະທານສະພາແຫ່ງຊາດ, ທ່ານນາງ ລີປາເອຍ ລີບົວປ້າວ ຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ພ້ອມດ້ວຍຄູອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມ. ໃນພິທີ ທ່ານນາງ ອາລີ ພົນເສນາ ຜູ້ອຳນວຍການໂຮງຮຽນປະຖົມມັດທະຍົມສົມບູນສິນໄຊ ກໍໄດ້ກ່າວລາຍງານວ່າ ສົກສຶກສາ 2025-2026 ໂຮງຮຽນສິນໄຊມີນັກຮຽນ 1,717 ຄົນ, ຍິງ 932 ຄົນ, ມີຄູ ແລະ ພະນັກງານ 83 ຄົນ, ຍິງ 55 ຄົນ. ການດຳເນີນການຮຽນການສອນປະຕິບັດຕາມຫ້າຫຼັກມູນການສຶກສາຂອງກະຊວງສຶກສາທິການ ແລະ ກິລາວາງອອກ, ຄຽງຄູ່ກັບການຮຽນທິດສະດີແລ້ວ, ໂຮງຮຽນກໍຍັງມີຈຸດປະສົງເພື່ອໃຫ້ລູກຫຼານໄດ້ຮຽນຮູ້ກ່ຽວກັບດ້ານກະສິກຳ ແລະ ການປົກປັກຮັກສາສິ່ງແວດລ້ອມ, ມີໂອກາດຕິດພັນກັບພາກປະຕິບັດຕົວຈິງໃຫ້ຫຼາຍຂຶ້ນ. ຜ່ານມາ, ໂດຍພາຍໃຕ້ການຊີ້ນຳຂອງທາງຄະນະນຳກະຊວງກະສິກຳ ແລະ ສິ່ງແວດລ້ອມ, ໂຮງຮຽນສິນໄຊກໍໄດ້ຮັບການອະນຸມັດໂຄງການຂຽວສະອາດງາມຕາ ໂດຍການມີສ່ວນຮ່ວມຂອງຜູ້ປົກຄອງ ແລະ ນັກຮຽນ ແລະ ແນວຄິດ 3R ຫຼຸດຜ່ອນການນຳໃຊ້ ແລະ ໝູນໃຊ້ຄືນ, ໄດ້ມີການລົງນາມໃນການເຊັນບົດບັນທຶກຮ່ວມກັບທາງກອງທຶນປົກປັກຮັກສາສິ່ງແວດລ້ອມ ໃນມື້ວັນທີ 30 ມິຖຸນາ 2025 ໃນມູນຄ່າແມ່ນ 520 ລ້ານກີບ. ເພື່ອເປັນການຮັບປະກັນໃຫ້ແກ່ຜົນໄດ້ຮັບຕາມຄາດໝາຍຂອງທາງໂຄງການວາງອອກ, ໂຮງຮຽນຈຶ່ງໄດ້ມີການລິເລີ່ມໃນການສ້າງສວນແຫ່ງນີ້ຂຶ້ນມາ ເພື່ອໃຫ້ກາຍເປັນສວນສຶກສາກະສິກຳ ແລະ ສິ່ງແວດລ້ອມ ເພື່ອໃຫ້ນັກຮຽນມີກິດຈະກຳໄດ້ຮຽນຮູ້ ແລະ ຮັກການອອກແຮງງານ ຫຼື ສາມາດນຳໄປໃຊ້ໄດ້ໃນຊີວິດປະຈຳວັນຢູ່ບ້ານກໍໄດ້ເຊັ່ນກັນ. ຮຽນຮູ້ກ່ຽວກັບການປູກຝັງໂດຍການນຳໃຊ້ຝຸ່ນຊີວະພາບ, ຝຸ່ນບົ່ມ ປອດສານເຄມີ, ຮູ້ຈັກໃນການປົກປັກຮັກສາສິ່ງແວດລ້ອມ, ຮູ້ນຳໃຊ້ໃບຕອງເພື່ອເປັນການຫຼຸດຜ່ອນການນຳໃຊ້ໂຟມ ຫຼື ຖົງປລາສຕິກ. ນັກຮຽນຈະໄດ້ຮູ້ຈັກກັບພືດຜັກ, ຜົນລະໄມ້ ແລະ ສັດລ້ຽງໂຕຈິງ, ນຳພານັກຮຽນຈັດກິດຈະກຳການຮຽນຮູ້ທາງດ້ານໂພຊະນາການ, ດ້ານການປຸງແຕ່ງ ແລະ ອື່ນໆ. ຜົນຜະລິດສ່ວນໜຶ່ງກໍສາມາດຕອບສະໜອງໃຫ້ແກ່ໂຮງອາຫານທ່ຽງຂອງໂຮງຮຽນໄດ້ເຊັ່ນດຽວກັນ. ສຳລັບໂຮງຮຽນສິນໄຊນີ້ໄດ້ຮັບລາງວັນນິເວດອາຊຽນ 2019 ຢູ່ທີ່ປະເທດກຳປູເຈຍ. ນອກຈາກນັ້ນ, ໂຮງຮຽນກໍຍັງໄດ້ສືບຕໍ່ໃນການປູກຈິດສຳນຶກໃຫ້ກັບນັກຮຽນໄດ້ຮູ້ຈັກກັບສິ່ງແວດລ້ອມ. ຄຽງຄູ່ກັນນັ້ນກໍໄດ້ນຳພານັກຮຽນເຮັດຝຸ່ນຊີວະພາບຈາກເສດຜັກ ແລະ ອື່ນໆ. ສວນສຶກສາແຫ່ງນີ້ ໂຮງຮຽນແມ່ນໄດ້ລິເລີ່ມມາຕັ້ງແຕ່ປີ 2023 ເປັນຕົ້ນມາ, ມີເນື້ອທີ່ທັງໝົດແມ່ນ 2 ເຮັກຕາ, ໃນນັ້ນມີເນື້ອທີ່ນາເຄິ່ງເຮັກຕາ, ເຮັດນາສອງລະດູ, ປູກພືດຜັກ, ປູກໝາກໄມ້ ແລະ ສັດລ້ຽງ. ສ່ວນກິດຈະກຳໃນຄັ້ງນີ້ ນອກຈາກຈະເປັນການເປີດປ້າຍສວນສຶກສາແລ້ວ, ກໍຍັງມີກິດຈະກຳຂອງການປູກໄມ້ດູ່ສອງຕົ້ນ, ໝາກມີ້ 10 ຕົ້ນ ແລະ ໝາກກ້ວຍ 50 ຕົ້ນ. ພ້ອມກັນນີ້ກໍຍັງໄດ້ນຳພານັກຮຽນຈັດກິດຈະກຳລົງກ່ຽວເຂົ້ານາແຊງຕື່ມອີກ.